ບັນຍາກາດຕອນນີ້ກໍຢູ່ທີ່ນະຄອນຫຼວງວຽງຈັນທຸກຄົນເນາະ. ບ່າວສຽງກະມາຢູ່ນຳເຈ້ຕາດຳເນາະ, ມາຢູ່ນຳບໍລິສັດໂອໂຮຄຣີມແຕ່ນີ້. ພິເສດບ່າວສຽງມື້ນີ້ກໍໄດ້ມາເຫັນພໍ່ເຖົ້າໜຶ່ງເນາະ ທີ່ຍຸ່ຍລໍໄປຕາມແຄມທາງ. ບ່າວສຽງກໍປາໄດ້ມາ ຈະມາທັກທາຍເພິ່ນລອງເບິ່ງກ່ອນ, ຈະຊື້ນ້ຳດື່ມມາໜ້ອຍໜຶ່ງແດ່ເນາະ. ອັນນີ້ເຫັນຍຸ່ຍມານີ້ເກັບກະປ໋ອງບໍ ຈັ່ງແມ່ນແນວເລີເນາະ. ມາຖາມຄວາມຮູ້ຈັກເພິ່ນເນາະ, ເຮົາກໍມີນ້ຳໃຈເອົານ້ຳດື່ມໃຫ້ເພິ່ນລອງເບິ່ງເນາະ. ລອງເບິ່ງ ເຖິງວ່າເຮົາບໍ່ມີຫຍັງ ເຮົາກໍຈະຊ່ວຍນຳເພິ່ນເດີ. ນີ້ແຫຼະເນາະ ໄປຮອດຈັກກ່ອນ. ໂອ້ ສະບາຍດີລຸງ ລຸງ ສະບາຍດີ. ເຮົາ ສະບາຍດີ. ລຸງຂໍຖາມໜ້ອຍໜຶ່ງເດີ. ສະບາຍດີ ສະບາຍດີ. ປ້າ ເມື່ອກີ້ລູກຂີ່ລົດກາຍມາລະເຫັນພໍ່ຕູ້ຍຸ່ຍອັນນີ້ມາເກັບກະປ໋ອງວ່າລຸງ. ເກັບກະປ໋ອງ. ປ້າ ລຸງຢູ່ບ້ານເລີລຸງ? ຢູ່ບ້ານໂພຄຳ. ຢູ່ບ້ານໂພຄຳ. ເຈົ້າ. ປ້າ ແມ່ນມາແຕ່ທາງເລີ ມາ ມີເຊື້ອສາຍມາແຕ່ທາງເລີ? ປ້າ ຄືວ່າບໍ່ແມ່ນຄົນນະຄອນຫຼວງ. ຢູ່ທາງຊຳເຕີ. ຊຳເຕີ. ເອີ. ເອົ້າ ຢູ່ບ້ານລູກນີ້ຊັ້ນ. ລູກກໍຢູ່ຊຳເຕີເລີລຸງ. ແມ່ນບໍ່? ເອີ. ຂ້ອຍຢູ່ນ້ຳອິນ. ຢູ່ນ້ຳອິນ. ເຈົ້າ. ໂອ້ ເອີ້ນຊື່ແນວໃດລຸງ? ລຸງທອງ. ໂອ້ ຢູ່ບ້ານນ້ຳອິນວ່າ. ເຈົ້າ. ເອີ ລູກຂີ່ລົດກາຍມາບາດໜຶ່ງແລ້ວເຫັນພໍ່ລຸງເນາະ ຫຼືວ່າ ເອີຍ ຢາກເອົານ້ຳໃຫ້ພໍ່ລຸງ. ເຈົ້າ. ໂອ້ ແມ່ນໄທບ້ານດຽວຊັ້ນນະເນາະ. ເອີ ເຈົ້າ. ຢູ່ຖ້າເດີ ຖ້າລູກ ລູກໄປເອົານ້ຳມາໃຫ້ເດີ. ໂດຍ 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 ໂດຍ. ແມ່ນໄທບ້ານດຽວເນາະ. ເຈົ້າ. ພໍ່ເຖົ້າມາຢູ່ວຽງດົນແລ້ວຫວາ? 82. ແຕ່ປີ 82. ເຈົ້າ. ໂອ້ ປົດປ່ອຍແລ້ວ 5-6 ປີກໍມາເນາະ. ທຳອິດຂ້ອຍກໍເຮັດການ. ໂດຍ ໂດຍ ໂດຍ. ໄປແລ້ວນັ້ນນະ ເຮັດໄປອອກ 90. ໂອ້ ອອກປີ 90 ແມ່ນບໍ່? ເຈົ້າ. ໂດຍ. ໂອ້ ເອົາບຳເໜັດແລ້ວອອກເນາະ. ເຈົ້າ. ແຕ່ມາພໍ່ລຸງກໍໝັ່ນເນາະ ມາເບິ່ງພີ້ ມາເບິ່ງພີ້. ອັນນີ້ພໍ່ລຸງໄປຂາຍຢູ່ກະເລີນີ້? ອັນນີ້ເອົາເມືອຮອດຂາຍໃຫ້ຄົນຢູ່ຂ້າງເຮືອນຫັ້ນ. ໂອ້ ເຂົາເຈົ້າຮັບຊື້ແມ່ນບໍ່? ເຂົາເຈົ້າຮັບຊື້ແລ້ວເອົາໄປສົ່ງ. ໂອ້ ໂດຍ ໂດຍ. ໂອ້ ດີໃຈເນີ. ເຈົ້າ ເຈົ້າ. ດີໃຈ. ບ່າວສຽງກໍເປັນຄົນໄທຊຳເຕີເນາະ ເປັນມາແຕ່ຊຳເຕີເນາະ. ເຈົ້າ. ມາອາໄສຢູ່ນະຄອນຫຼວງວຽງຈັນນີ້. ເຈົ້າ. ປ້າ ຍຸ່ຍອັນນີ້ເນາະ ໄປຂາຍ ແຕ່ລະມື້ພໍ່ເຖົ້າຍຸ່ຍໄປໃນນີ້ເລີຍບໍ່? ເຮັດໄປໃນນີ້ແຫຼະ. ເອີ ເຈົ້າ ເຈົ້າ ເຈົ້າເນີ ຫຼານຈະເອົານ້ຳມາໃຫ້ແພັກໜຶ່ງເດີ. ເຈົ້າ ເຈົ້າ. ໂດຍ ໂດຍ. ທຸກຄົນເນາະ ທີ່ບ່າວສຽງຂີ່ລົດກາຍມາກະເຫັນເພິ່ນເນາະ ດຽວເປັນຄົນໄທບ້ານດຽວທຸກຄົນເນາະ ແລ້ວກໍໄທຊຳເຕີຄືກັນ ມາອາໄສຫາຢູ່ຫາກິນຢູ່ໃນນະຄອນຫຼວງແຕ່ປີ 80 ບ່າວສຽງກໍຍັງບໍ່ທັນເກີດ ແຕ່ມື້ນີ້ບ່າວສຽງໄດ້ມາເຫັນເນາະ ເປັນນ້ຳໃຈເດີ ລູກກໍບໍ່ມີຫຍັງ ຊ່ວຍພໍ່ເຖົ້າເນາະ ແນ່ ຂໍໃຫ້ຢູ່ດີມີແຮງເດີພໍ່ລຸງເດີ. ເຈົ້າ ເຈົ້າ. ສູ້ຊົນຕໍ່ໄປເນາະ. ເຈົ້າ ເຈົ້າ. ເອົາ ໂຊກດີ ໂຊກດີ. ເຈົ້າ. ຂໍໃຫ້ເຈົ້າໄດ້ໄປຂາຍໝານໆເດີ. ເຈົ້າ. ຄັນທີ່ຈິງນີ້ບ່າວສຽງມີເງິນຫຼາຍນີ້ ບ່າວສຽງກໍຈະຊ່ວຍ ແຕ່ວ່າບ່າວສຽງບໍ່ມີແລ້ວ. ເຈົ້າ. ຊ່ວງນີ້ກໍ ເຈົ້າ ບ່າວສຽງກໍກຳລັງລົງມາຢູ່ໃນເມືອງເນາະ. ເຈົ້າ. ສ້າງຕົນສ້າງຕົວ ແລ້ວກໍມາຢູ່ນຳບໍລິສັດໂອໂຮຄຣີມ ແລ້ວຈະຊ່ວຍເພິ່ນເນາະ. ເຈົ້າ. ເອົາ ເຈົ້າ ຂໍໃຫ້ໂຊກດີເດີ. ເຈົ້າ. ເອົາ ໂຊກດີ ໂຊກດີ. ຄ້າໄດ້ຂາຍໝານ ໄປຂາຍໃຫ້ໄດ້ເງິນຫຼາຍໆເດີ. ເຈົ້າ. ໂດຍ ໂດຍ. ມີແຮງຢູ່ເຖົ້າຢູ່ແກ່. ໂດຍ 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 ໂດຍ. ປາກຢຳຄຳເຂດ. ໂດຍ ເອົາ ໂຊກດີ ໂຊກດີ. ຂອບໃຈຫຼາຍ. ເອົາ ໄປເລີຍບາດນີ້. ໂຊກດີ ໂຊກດີພໍ່ລຸງ. ຂອບໃຈ ຂອບໃຈ. ໂອ້ ສູ້ຊົນເນາະ ຄົນບ້ານເຮົາສູ້ຊົນນຳກັນ. ຮັກແພງເດີພໍ່ລຸງເດີ. ເຈົ້າ ເຈົ້າ. ເອີ ຍິນດີທີ່ຮູ້ຈັກເດີ. ເຈົ້າ ເຈົ້າ ຢູ່ດີມີແຮງ. ໂດຍ ໂດຍ ມາເລີຍ ມາເລີຍ. ໂດຍ ໂດຍ ເອົາ ເອົາ ໂຊກດີ ໂຊກດີ. ເດີນທາງປອດໄພລຸງ. ເຈົ້າ ເຈົ້າ. ນີ້ແຫຼະຄືການສູ້ຊົນ ແລ້ວກໍດີ້ນລົນທຸກຄົນເນາະ ນ້ຳຈິດນ້ຳໃຈໃຫ້ເພິ່ນທຸກຄົນເອີຍເນາະ. ເອົາ ຢ່າລືມກົດຕິດຕາມໃຫ້ບ່າວສຽງເດີທຸກຄົນເດີ. ເອົາ ໂຊກດີເດີລຸງເດີ. ໂຊກດີ ໂຊກດີ. ຫຼານໄປກ່ອນເດີ. ທຸກຄົນ ນີ້ແຫຼະ ກະປ໋ອງນ້ຳດື່ມໜຶ່ງປ໋ອງມີລາຄາທີ່ສຸດເລີຍເນາະ ທີ່ເຂົາເຈົ້າເນາະ. ອັນນີ້ກໍຄືການຮັກສາອະນາໄມໃດໆ ກໍລໍເກັບໄປຕາມນີ້ເນາະ ນີ້ ເພື່ອໃຫ້ໄດ້ເງິນວ່າຊັ້ນຊະ.